ໃນວັນທີ 19 ສິງຫາ 2026 ພະນັກງານລັດຖະກອນທີ່ຂຶ້ນກັບພະແນກເຕັກໂນໂລຊີ ແລະ ການສື່ສານແຂວງ ໄດ້ຫວນຄືນມູນເຊື້ອສາມວັນປະຫວັດສາດຂອງຊາດ ຄື ວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ, ວັນປະກາດເອກະລາດໃຊ້ລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 35 ປີ ແລະ ວັນຍຶດອຳນາດທົ່ວປະເທດຄົບຮອບ 81 ປີຂຶ້ນ ຢູ່ທີ່ຫ້ອງປະຊຸມບໍລິສັດລາວໂທລະຄົມ. ໃຫ້ກຽດເຂົ້າຮ່ວມເຜີຍແຜ່ເອກະສານຂອງທ່ານ ວັດທະນາ ໄຊຍະແສງ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງພ້ອມຄະນະ. ເຂົ້າຮ່ວມມີບັນດາພະນັກງານລັດຖະກອນທີ່ຂຶ້ນກັບພະແນກເຕັກໂນໂລຊີ ແລະ ການສື່ສານແຂວງ. ໂອກາດນີ້ໄດ້ຍົກໃຫ້ເຫັນເຖິງວັນສຳຄັນຕ່າງໆຂອງຊາດ ຄື ວັນປະກາດໃຊ້ລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 35 ປີ, ວັນຍຶດອຳນາດທົ່ວປະເທດຄົບຮອບ 81 ປີ ແລະ ວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ. ພັກໄດ້ນຳພາປະຊາຊົນລຸກຂຶ້ນຍຶດອຳນາດການປົກຄອງຈາກພວກລ່າເມືອງຂຶ້ນຝຣັ່ງໃນທົ່ວປະເທດ, ນຳໄປສູ່ການປະກາດເອກະລາດ ແລະ ສ້າງຕັ້ງລັດຖະບານລາວອິດສະຫຼະ ໃນວັນທີ 12 ຕຸລາ 1945 ເຊິ່ງເປັນຂີດໝາຍປະຫວັດສາດອັນຍິ່ງໃຫຍ່. ພັກປະຊາຊົນປະຕິວັດລາວໄດ້ນຳພາປວງຊົນໝູນໃສ່ສາມບາດຄ້ອນຍຸດທະສາດ, ຍຶດອຳນາດການປົກຄອງແບບບົວບໍ່ຊ້ຳ, ນ້ຳບໍ່ຂຸ່ນ, ນຳໄປສູ່ການລົບລ້າງລະບອບລາຊາທິປະໄຕທີ່ລ້າຫຼັງ ແລະ ສະຖາປະນາລະບອບສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງເປັນທາງການ ໃນວັນທີ 2 ທັນວາ 1975. ວັນລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 35 ປີ 15 ສິງຫາ 1991 ຫາ 15 ສິງຫາ 2026. ລັດຖະທຳມະນູນສະບັບທຳອິດໄດ້ຮັບການປະກາດໃຊ້ໃນວັນທີ 15 ສິງຫາ 1991 ເຊິ່ງເປັນກົດໝາຍພື້ນຖານຂອງຊາດ. ຜ່ານໄລຍະ 35 ປີ ໄດ້ຮັບການປັບປຸງສາມຄັ້ງ, ປີ 2023, ປີ 2015 ແລະ ລ່າສຸດປີ 2025 ເພື່ອຍູ້ແຮງການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ປັດຈຸບັນສາມາດຫັນລັດຖະທຳມະນູນມາເປັນກົດໝາຍໄດ້ເຖິງ 176 ສະບັບ, ເປັນເຄື່ອງມືສຳຄັນໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ. ວັນສ້າງຕັ້ງແນວລາວສ້າງຊາດ ໃນອະດີດແມ່ນແນວລາວອິດສະຫຼະ ແລະ ແນວລາວຮັກຊາດ ໄດ້ຖືກສ້າງຕັ້ງຂຶ້ນໃນວັນທີ 13 ສິງຫາ ປີ 1950 ເປັນອົງການຈັດຕັ້ງພັນທະພາບການເມືອງ, ເປັນບ່ອນເຕົ້າໂຮມຄວາມສາມັກຄີເປັນປຶກແຜ່ນແໜ້ນໜາຂອງປະຊາຊົນລາວບັນດາເຜົ່າ, ຊັ້ນຄົນ ແລະ ສາສະໜາ ເພື່ອພ້ອມກັນປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ການຈັດຕັ້ງປາຖະກະຖາຄັ້ງນີ້ ຈຸດປະສົງເພື່ອເພີ່ມທະວີການສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານສະມາຊິກພັກ ໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງກ່ຽວກັບມູນເຊື້ອປະຫວັດສາດອັນລ້ຳຄ່າ, ພ້ອມທັງເຊີດຊູນ້ຳໃຈຮັກຊາດ, ຈິດໃຈເອກະລາດ, ເປັນເຈົ້າຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ນອກຈາກນີ້ຍັງແນໃສ່ປຸກລະດົມເຂົ້າຮ່ວມໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຍົກສູງສະຕິລະວັງຕົວຕໍ່ກົນອຸບາຍຂອງກຸ່ມຄົນບໍ່ດີ ແລະ ເສີມຂະຫຍາຍສະຕິເຄົາລົບລັດຖະທຳມະນູນ ແລະ ກົດໝາຍໃນທົ່ວສັງຄົມໃຫ້ສູງຂຶ້ນ.